ມາອີກ ມື້ນີ້ໄລ່ຫຼາຍໆເທື່ອມື້ນີ້ ເພາະວ່າມື້ນີ້ເກາະຕິດສະຖານະການອາຈານເຕ້ຍ. ເບິ່ງວິທີໃນການກັ່ນຕອງ ສຸດ ເຫັນບໍ່? ຈາກຕູ້ທີ່ຍັງບໍ່ໄດ້ປະກອບ ດຽວນີ້ປະກອບຮຽບຮ້ອຍ ງາມແจ๋ວຄັກ. ໃສ່ດອກອີມິເນັນ ເປັນອີມິເນັນຂອງອາເມລິກາ ນ້ອຍຕູ້ກາງ. ຈັກໜ່ອຍຊິເປີດໃຫ້ຟັງເດີ ຫຼັງຈາກຫັນນັອດກ່ອນ ດຽວຊິເປີດໃຫ້ຟັງວ່າສຽງມັນຊິເປັນແບບໃດ. ງາມອີ່ຫຼີ ສີຟ້າຕັດດຳເນາະ ເປັນໄອເດຍຂອງອາຈານເຕ້ຍຊາວ. ຟ້າຕັດດຳມັນອອກມາເບິ່ງແລ້ວກໍໂອເຄເວີຍ ງາມເວີຍ. ສຳເລັດໄປດອກໜຶ່ງແລ້ວເນາະ ຕອນນີ້ກໍເໜັບໆໄວ້ ລໍຖ້າກາວແຫ້ງ ຍັງຊິອັດຝາ. ຂັ້ນຕອນປຽນຖອຍອາຈານໃນຊາວ ເຈົ້າຂອງຜົນງານສຽງເພງອູບລູກຕາມຫາເມຍ. ອຸ້ມລູກຕາມຫາເມຍ. ອາຈານໃນຊາວ ຮັກນ້ອງຕອນຄາງ ແລ້ວຮັກນ້ອງຕອນຄາງ. ເອົາ ມາລ້ຽງເບຍແດ່ເດີ ຜູ້ໃດສົມປາກມາລ້ຽງເບຍແດ່ເດີ ຢູ່ພີ້ເດີ ຮ້ານອາຈານເຕ້ຍເດີ. ມາເບິ່ງ ເຫັນບໍ່ ທາງໃນງາມເລີຍ. ອັນນີ້ແມ່ນດອກອີມິເນັນ ແມ່ນບໍ່ອາຈານ? ຂອງອີມິເນັນຂອງອາເມລິກາຫວາ? ແກ້ທວນ. ເກາະຕິດອາຈານເຕ້ຍເນາະ ມື້ນີ້ເຫັນຄວາມຄືບໜ້າແຕ່ລະຕອນ ແຕ່ລະຕອນໃນການເຮັດວຽກ. ຊົ່ວຊິໄດ້ເງິນຂອງຄົນອື່ນເນາະ ບໍ່ທຳມະດາ. ບາງເທື່ອກໍຕ້ອງເຂົ້າໃຈເດີ ຜູ້ນ້ອງເດີ ການເຮັດວຽກ ບາງຄົນກໍຢາກໄດ້ຂອງດີ ລາຄາຖືກ ແຕ່ຊ່າງກໍເຂົ້າໃຈຢູ່ ເຮັດໃຫ້ມັນດີກໍຢາກໄດ້ເງິນຫຼາຍເນາະ. ແຕ່ວ່າມັນກໍຕ້ອງໄດ້ເບິ່ງກັນທັງສອງກ້ຳ ທັງສອງຝ່າຍນະ. ຄືບາງເທື່ອນີ້ກໍເຮັດວຽກເມື່ອຍ ເມື່ອຍຊະ ເມື່ອຍຫຼາຍ ແບບຊົ່ວຈັ່ງນັ້ນ. ຄັນຄອບຄົວບໍ່ເຂົ້າໃຈນີ້ອັນຕະລາຍເດ້. ໃຄແຕ່ວ່າຄອບຄົວເພິ່ນເຂົ້າໃຈ. ນີ້ ຮຽບຮ້ອຍ ປະກອບແຂນໄດ້ເລີຍ. ເຫັນບໍ່? ຈັດລະແມ່ ພີ່ນ້ອງ ຈັດລະແມ່. ຜູ້ໃດເຮັດວົງດົນຕີ ຜູ້ໃດທີ່ວ່າມີເຄື່ອງສຽງ ຫຼືວ່າຈັດລະແມ່ ໂທຫາເພິ່ນລະແມ່ ຈັດເລີຍ. ມີດອກລຳໂພງ ມີຕູ້ເພ ຕູ້ເກົ່າ ຕູ້ຫຍັງ ຢາກດັດແປງກະເພິ່ນຈັດໃຫ້ໄດ້ເນາະ. ຢູ່ອາຈານເຕ້ຍຊາວ. ສະບາຍດີ ສະບາຍດີທຸກຄົນ ສະບາຍດີທຸກຄົນເດີ. ສະບາຍດີອາລີ ສະບາຍດີ ນ້ອງໄຊບຸນຍາບໍ ແມ່ນຫຍັງ? ສະບາຍດີເດີ FC ທີ່ຕິດຕາມ ແລ້ວກະກົດໄລກົດແຊໃຫ້ເນາະ. ເອົາ ກົດໄລກົດແຊໃຫ້ແດ່ເດີ. ກົດໄລກົດແຊໃຫ້. ມື້ນີ້ມາເຊັກດອກລຳໂພງ ແລ້ວກະແປງເຄື່ອງອັນໃດທີ່ມັນສຳລຸ. ຂັ້ນຕອນຈັກໜ້ອຍເນາະ ຊິໃຫ້ຟັງສຽງຕູ້ໜ່ວຍນີ້ເນາະ ຟັງໜ່ວຍດຽວກ່ອນກໍໄດ້. ຈັດລະແມ່ ພີ່ນ້ອງ ຈັດລະແມ່. ໂຕນີ້ຊິເປັນກາເຕ້ຍຊາວຕິດໃສ່ນີ້ ເຫັນໄໝ? ເຫັນນ້ອຍໆໃສ່ ເຕ້ຍ ແລ້ວກໍຊາວ. ບໍ່ຕ້ອງໃສ່ອັນນັ້ນເບິດນະ ໃສ່ແຕ່ນັ້ນ TS ກໍໄດ້ນະອ້າຍ ແບບຍີ່ຫໍ້ເຮົາ TS ເປັນເຕ້ຍຊາວເດ້ TS ເປັນຍີ່ຫໍ້ຂອງເຮົາ. ສະບາຍດີ ສະບາຍດີ. ຄິດຄືຊິດັງແຮງເນາະ ອ້າຍກີ້ນ້ອຍ. ກະ ນີ້ແຫຼະຜູ້ຊິເຮັດໃຫ້ດັງ ເຮັດໃຫ້ຕູ້ດຳພົງດັງ ກໍຄືອາຈານເຕ້ຍຜູ້ນີ້ນີ້ແຫຼະ. ມ່ວນ ສົນໃຈລາຄາຫວາ? ເອົາ ຈັກໜ້ອຍອາຈານເຕ້ຍຊິບອກ ອາຈານລາຄາເທົ່າໃດ? ສົມມຸດວ່າສັ່ງອັນ ຄັນແບບນີ້ໂດຍບໍ່ໄດ້ຕິດແອມ ເອົາ ນີ້ກໍພ້ອມໃຊ້ງານກໍ 12,000 12,000 ຄູ່ໜຶ່ງເດີ 12,000 ອັນນີ້ມັນເວົ້າເລື່ອງຕິດແອມຫວາ? ຕິດແອມກໍ 17,000 12,000 ເນາະ ຄູ່ຕໍ່ຄູ່ ຕໍ່ຄູ່ໜຶ່ງເດີ ຄູ່ໜຶ່ງ 12,000 ເນາະ ກໍສະແດງວ່າຖືກໜ່ວຍໜຶ່ງ 6,000 ພ້ອມໃຊ້ງານເລີຍ ດອກລຳພອກລຳໂພງ ທຸກຢ່າງຊື້ເລີຍເນາະ ຄືແບບສຳເລັດໄປຈັ່ງຊີ້ເລີຍນະ ສຳເລັດໄປຈັ່ງຊີ້ເລີຍ. ຖ້າສົມມຸດວ່າເປັນຊະນິດ ເປັນຄູ່ໜຶ່ງຊີ້ລະ ມີແລັກພ້ອມອີກ ກໍຖືກຢູ່ ເຮັດແລັກ ແຖມແລັກເດ້ອາຈານ ຄັນເຮົາຕີແລັກໃຫ້ພ້ອມ 4,000 4,000 ກໍຖືກຢູ່ 12,000 16,000 ເນາະ. ເອົາ ເປັນໃສ່ແກັດ ເປັນແລັກໃຫ້ພ້ອມ ເປັນແລັກໃຫ້ພ້ອມ ໃສ່ແລັກແບບວ່າເປັນມາດຕະຖານ ຄ້າຍໆຄືນີ້ແຫຼະ ຄືແລັກ ແລັກເຂົາເອີ້ນແລັກຫຍັງນີ້ແຫຼະ. ອັນນີ້ກໍເປັນຂອງອາຈານເຕ້ຍເຮັດໃຫ້ ອັນນີ້ເປັນດອກກາງໜຸ່ມໆນ້ອຍ ເອີ້ນວ່າດຶງອອກມາກໍເປັນລຳໂພງປົກໄວ້ ກໍເພື່ອກັນແດດກັນຝົນທຸກຢ່າງເນາະ ມັນກໍໄດ້ມາດຕະຖານ ຄືມັນເປັນແລັກ ຕິດແລັກພ້ອມ. ຄູ່ໜຶ່ງ ຖ້າເປັນ ມີແລັກພ້ອມເນາະ ບໍ່ໄດ້ຕິດແອມ ຖືກຢູ່ 16,000 ມີແລັກພ້ອມ ພ້ອມໃຊ້ງານເລີຍເນາະ. ຖ້າບໍ່ຕິດແອມກໍ ນີ້ແຫຼະບໍ່ຕິດແອມແມ່ນບໍ່? ບໍ່ ຄວາມໝາຍຄືຄັນໂຕບໍ່ຕິດແອມເດ້ ໂຕ 6,000 ເນາະ ເວົ້າງ່າຍໜ່ວຍໜຶ່ງ 6,000 ຊະ ຄູ່ໜຶ່ງກໍ 12,000 ເນາະ ຖ້າຕິດແອມກໍເປັນ 17,000 ເນາະ ພ້ອມແລັກເນາະ. ເຮີ້ຍ ບໍ່ແມ່ນເດ້ 20,000 ປາຍ ແອມກໍໄລ່ຕ່າງຫາກເນາະ. ເອົາຕູ້ເປົ່ານີ້ກໍໄດ້ພີ່ນ້ອງເອີຍ ຕູ້ເປົ່ານີ້ກໍໄດ້ ໝື່ນ ຍັງບໍ່ແນ່ນອນ ເພາະວ່າທົດລອງມັນກໍຖ້າມັນອອກມາດີແລ້ວຈັ່ງ 16,000 ອັນນີ້ແມ່ນເອີ້ນວ່າເປັນຕູ້ທີ່ອາຈານເຕ້ຍປະດິດຂຶ້ນມາ ເພິ່ນກະວ່າລາຄາສ່ຳນັ້ນ ແຕ່ມາເບິ່ງວ່າລາຄາກັບຄຸນນະພາບ. ໂອ້ ສະບາຍດີພໍ່ ພໍ່ຕັນ ວ່າຊິຫາອີ່ພໍ່ໄປກິນເຂົ້າ ແຕ່ວ່າມື້ນີ້ລືມບອກອີ່ພໍ່ຊ້ຳ ລຳໂພງມີບັນຫາ ກໍເລີຍເຊັກເຄື່ອງເບິດມື້. ອັນນີ້ເຊັກເຄື່ອງ ຂໍໂທດເດີ ເພາະຜິດຄຳສັນຍາ ຜິດນັດມື້ນີ້. ນີ້ແຫຼະ ມານັ່ງເຝົ້ານີ້ແຫຼະ ເຫັນບໍ່? ດອກລຳໂພງມີບັນຫາ ເພິ່ນແປງໃຫ້. ມື້ວານນີ້ໄປເສບອາຈານໃນຊາວຈູດເນາະ ເພາະວ່າວຽກຊ່ວງນີ້ເພິ່ນ ເພິ່ນຕ້ອງການທອງ ເພິ່ນຕ້ອງການທອງ ບໍ່ມີທອງໄປຂາຍ. ແພມເພີດລູກເບິດ ຕ້ອງການທອງ ຈູດດອກລຳໂພງຂອງລູກນີ້ ເຫັນບໍ່? ດອກລຳໂພງຂາດເລີຍ. ອັນນີ້ທອງ ອັນນີ້ທອງ ເພິ່ນເອົາທອງໂຕນີ້ໄປຂາຍ. ອັນນີ້ຄັບ ຂັ້ນຕອນໄດ້ມາດຕະຖານແນ່ນອນ ພ້ອມສຸດ. ອັນນີ້ເປັນແຂນເນາະ ອັນແຂນກັບມາດຕະຖານ. ເອົາ ທົດສອບດຶງອອກມາໃຫ້ເບິ່ງ. ດຶງ ດຶງ ສະຫຼັກໃໝ່ໆ ສະຫຼັກໃໝ່ໆ. ອັນນີ້ຄືສະຫຼັກເນາະ ປັບ ກໍຄືອັນນີ້ເປັນຕໍ່ແຂນເນາະ ເປັນແຂນໃສ່ກັບຕູ້ໜ່ວຍອື່ນຈັ່ງຊີ້ເນາະ. ແຕ່ວ່າຄືເຮົາກໍບໍ່ແມ່ນໂຮງງານໃຫຍ່ ແຕ່ວ່າສາມາດເຮັດໄດ້ນະ ສາມາດເຮັດໄດ້. ເຮັດເຂົ້າດູ ແຕ່ສາມາດເຮັດໄດ້ ຄຸນນະພາບກໍບໍ່ນ້ອຍໜ້າໂຮງງານອື່ນກັນເນາະ. ອາຈານເຕ້ຍມັນ ສັ່ງເລີຍເດີ ສັ່ງເລີຍເດີ ຜູ້ໃດສົນໃຈເນາະ ຜູ້ໃດທີ່ຢາກຈະເຮັດເຄື່ອງສຽງວົງດົນຕີ. ໂອ້ ອັນນີ້ແອມແມ່ນບໍ່ນີ້? ອໍ ອັນນີ້ຄືແອມເນາະ ອັນນີ້ຄືແອມ ເຂົາເອີ້ນວ່າຊຸດຕິດແອມໂຕນີ້. ເອົາ ຈັກໜ້ອຍໄດ້ຟັງສຽງ. ພາສາສາກົນແລ້ວກໍວ່າຕູ້ແອັກທີບ ຕູ້ແອັກທີບ ໝາຍຄວາມວ່າ ຕູ້ຕິດແອມ. ໂອ້ ຕູ້ຕິດແອມ ຕູ້ແອັກທີບ. າສາລາວລະຕູ້ຕິດແອມ. ຈັກລືມແລ້ວ ຢ່າດ່າຫຼາຍໂພດ. ບໍ່ທຳມະດາ ພາສາອັງກິດກໍເກັ່ງ ຕູ້ແອັກທີບວ່າຊັ້ນນີ້ ເບ້ ບຸ້ຍ ພິລຶກຫຼາຍ ຕູ້ແອັກທີບ. ນີ້ຂັ້ນຕອນການປະດິດປະດອນໃຫ້ທ່ານໄດ້ເຫັນກັນ. ຮັບປະກັນ ຮັບປະກັນ ຮັບຮອງວ່າສຽງມີຄຸນນະພາບ ສຽງມ່ວນ ຮັບປະກັນ ຍອມຮັບ ເພາະວ່າໜຸ່ມກີ້ນ້ອຍກໍໃຊ້ບໍລິການຂອງເພິ່ນຕະຫຼອດ. ບໍ່ວ່າແຕ່ໃຊ້ບໍລິການໃນການແປງເຄື່ອງ ສ້ອມເຄື່ອງ ແລະ ກໍຍັງມີເຄື່ອງສຽງປະສົມປະສານນຳກັນ ກໍຄືເປັນຊາວເຄື່ອງອີກພ້ອມ. ຊາວເຄື່ອງກໍຄືປັບເຄື່ອງສຽງເນາະ ວົງໜຸ່ມກີ້ນ້ອຍຄອນເສັບເປັນວົງໃຫຍ່ ກໍແມ່ນອາຈານເຕ້ຍເພິ່ນເປັນຄົນທີ່ຊາວເຄື່ອງ ຫຼືວ່າມິກສຽງອອກມາໃຫ້ເປັນຄຸນນະພາບແບບດີ ມັກແບບໃດ ຕ້ອງການຈັ່ງໃດເນາະ ກໍຄືບອກເພິ່ນເລີຍ. ນີ້ ເທົ່ານີ້ພີ່ນ້ອງເອີຍ ງ່າຍໆ ຄຸນນະພາບ ມັກແບບວ່າຖ້າຫາກຜູ້ໃດທີ່ວ່າຢາກຊື້ເຄື່ອງມາເອງກໍແລ້ວແຕ່ທ່ານເນາະ ຢາກຊື້ເຄື່ອງມາເອງ ຄິດວ່າຮູ້ ຫຼືວ່າຢາກໄດ້ແບບຊີ້ກໍແລ້ວແຕ່ ຫຼືວ່າມັກແບບສະບາຍເລີຍ ສຳເລັດຮູບເລີຍ ໃຫ້ເພິ່ນເຮັດອອກມາໃຫ້ດີເລີຍໂລດລະ. ສະບາຍດີ ລອງດູເລື່ອງວະ. ຂອບໃຈຫຼາຍໆ ກີ້ນ້ອຍ ຂອບໃຈເດີ ຂອບໃຈຫຼາຍໆ ເພິ່ນເບິ່ງຢູ່ ໄຊສົມພອນ ລາດສະໂພ ຂອບໃຈຫຼາຍໆ ລາດສະໂພ. ອັນນີ້ກໍແມ່ນເຄື່ອງທີ່ເປັນຮ້ານອາຫານ ວົງດົນຕີແຕ່ລະວົງເນາະ ຈົນຮອດໜຸ່ມໂກສິນພຸ້ນແຫຼະ ໄປ ເອົາງ່າຍໆຊະ ໜຸ່ມໂກສິນແດ່ ໜຸ່ມ TVP ໜຸ່ມອື່ນໆເນາະ ກໍຖືວ່າມາໃຊ້ບໍລິການນຳເພິ່ນຫັ້ນແຫຼະ ໄວ້ໃຈ. ລະດັບດົນຕີໜຸ່ມໂກສິນກໍແມ່ນເພິ່ນນີ້ລະ ຊ້ຳບໍ່ໜຳເພິ່ນກໍມິກເຄື່ອງໃຫ້ພ້ອມເນາະ ແປງຕູ້ລຳໂພງ ເຮັດຫຍັງໃຫ້ພ້ອມທຸກຢ່າງນະ. ຂັ້ນຕອນການປ່ຽນທອຍ. ມັນຕ້ອງໄດ້ໃຊ້ຄວາມປານີດລະອຽດເນາະ ທະນຸຖະໜອມ. ໂຟກັສເດີ ເຂົ້າມາແລ້ວ ກົດໄລກົດແຊໃຫ້ແດ່ເດີເນາະ. ໜຸ່ມກີ້ນ້ອຍເອົາລົງ ອັບລົງຢູທູບ ຄັນຜູ້ໃດເບິ່ງນຳຢູທູບກໍກົດຕິດຕາມ ກົດຊັບສະໄຄຣບ໌ນຳແດ່ເດີເນາະ ຊິໃຫ້ເບິ່ງ. ຍັງຢູ່ນີ້ເດ ຢູ່ນີ້ນະນຳເຈົ້າ. ສະເປ ສະເປ ຂອງໃໝ່ ເຈົ້າຈັບໄປພຸ້ນລະຕິ. ສະບາຍດີ ສະບາຍດີທຸກຄົນເນາະ. ກົດໄລກົດແຊນີ້ ດອກລຳໂພງໜຸ່ມກີ້ນ້ອຍເນາະ ຖືວ່າມາເຮັດໃໝ່ ພ້ອມທີ່ຈະ ເອີ້ນວ່າແສບດາກ ງານດອງ ງານຜູກແຂນ ງານຫຍັງຕ່າງໆເນາະ ພ້ອມທີ່ມັນດັງແບບແສບດາກ ຕຶງໆ ຕຶງໆ ໜ້າເອິກສະເທືອນ ໜ້າເອິກສະເທືອນໃນອົກ ໜ້າເອິກສະເທືອນແລ້ວງານເນີ້ຍ. ຕັບ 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 ເອົາ ອັນນີ້ເປັນການໂຮຍກາວລົງໄປ ເພື່ອໃຫ້ມັນຕິດ. ຮຽບຮ້ອຍ. ອັນນີ້ເປັນຂັ້ນຕອນນັ້ນເນາະ ເອົາປະໄວ້ ຫຼັງຈາກນັ້ນໃຫ້ກາວແຫ້ງແລ້ວ ເຮົາຍັງຊິມາເກັບຄວາມລະອຽດອີກບາດໜຶ່ງ. ຄວາມລະອຽດກໍຄືເວົ້າລວມຄຸນນະພາບບາດນັ້ນ ເກັບຄວາມລະອຽດ. ມາຕອນນີ້ຊິເຮັດຫຍັງ? ທຳຄວາມສະອາດກ່ອນເນາະ ເປົ່າຂີ້ຝຸ່ນເນາະ ມັນກໍມີການເປົ່າຂີ້ຝຸ່ນ. ດ້ານໃນ ອັນນີ້ລຳໂພງເນາະ ລຳໂພງສູດຂອງອາຈານເຕ້ຍ ສູດໃໝ່ ພ້ອມໃຊ້ງານ ພ້ອມໃຊ້ງານ 12,000 ຖ້າອັດແລັກພ້ອມເປັນ 16,000 ໄດ້ມາດຕະຖານ ມີແລັກພ້ອມ 16,000 ສົນໃຈຕິດຕໍ່ໄດ້ເດີ. ແລະກະນອກຈາກທີ່ວ່າຊື້ໄປແລ້ວ ກໍຄືເພິ່ນມີຮັບປະກັນອີກພ້ອມ ແລ້ວກະບໍລິການເນາະ ບໍລິການດີ. ຖ້າລຳໂພງເປັນຫຍັງ ດອກຂາດດອກຫຍັງປຶບ ເພິ່ນບອກວ່າ ສ່ຳນີ້ສ່ຳນີ້ ກໍຕ້ອງ ເພິ່ນກໍຊິມີແນະນຳວ່າ ວິທີໃຊ້ຂະໜາດສຽງ ວິທີໃຊ້ສ່ຳໃດ ເບີດ ເລເວວສ່ຳໃດສ່ຳໃດເນາະ ເພື່ອຮັກສາເຄື່ອງ. ບໍ່ແມ່ນ ເພິ່ນເປັນຜູ້ໜຶ່ງທີ່ເອີ້ນວ່າບອກໃຫ້ເຮົາເຮັດແບບນີ້ ບໍ່ແມ່ນວ່າເຫັນດອກລຳໂພງຜູ້ອື່ນຂາດແລ້ວເພິ່ນກໍດີໃຈ ໄດ້ເງິນນຳ ກໍແມ່ນຢູ່ ແຕ່ວ່າຫາກບໍ່ແບບຊັ້ນ ມີແຕ່ແນະນຳວ່າສິ່ງທີ່ມັນດີເນາະ ຂາດດຸມາກໍ ເນາະ ຂາດດຸມາເພິ່ນກໍບໍ່ມັກປານໃດ. ແຕ່ວ່ານີ້ແຫຼະ ເປັນເອີ້ນວ່າ ເຂົາເອີ້ນວ່າຈັນຍາບັນ ສຸດຍອດນະ. ບາງຄົນນີ້ຢາກໄດ້ແຕ່ໃຈ ເລັ່ງເຄື່ອງບຶມບຳ ບຶມບຳ ບຶມບຳ ບຶມບຳຫຼາຍ ກໍເຮົາກໍຕ້ອງເບິ່ງວ່າເຄື່ອງເຮົາຫັ້ນໄດ້ສ່ຳໃດ ຕູ້ລຳໂພງເຮົາໃຊ້ດອກຫຍັງ ຫຼືວ່າມັນໃຊ້ງານມາດົນສ່ຳໃດເນາະ ເຮົາຕ້ອງເບິ່ງໂຕນັ້ນນຳ. ຄືໂຕນີ້ເປັນຕູ້ສູດຕິດແອມເດີ ຖືກຍົກ 24,000 ເນາະ ພ້ອມໃຊ້ງານຄູ່ໜຶ່ງ ຕິດແອມ 24,000 ມີແລັກພ້ອມ ໃສ່ແລັກພ້ອມ 24,000 ເນາະ ມີແລັກເປັນມາດຕະຖານ ຊຸບໃສ່ເລີຍ. ຖ້າບໍ່ຕິດແອມກະ 16,000 16,000 ຄູ່ໜຶ່ງເດີ 16,000 ກະຄືມີແລັກພ້ອມ. ຖ້າບໍ່ເອົາແລັກ ເອົາແຕ່ຕູ້ໄປຊື່ໆ ກະ 12,000 ພ້ອມໃຊ້ງານນະ ພ້ອມໃຊ້ງານ. ຕູ້ເປົ່າລະຄູ່ໜຶ່ງ 7,000 ຄັນຕູ້ເປົ່າ ໂດຍທີ່ວ່າບໍ່ໄດ້ໃສ່ດອກລຳໂພງ ກໍຄື 7,000 ຄູ່ໜຶ່ງ 7,000 ບາດ ຄູ່ໜຶ່ງ 7,000 ບາດ. ຄັນຕູ້ເປົ່າເດີ ຕູ້ເປົ່າກະເພິ່ນກະເຮັດ ຜູ້ໃດວ່າ ໂອ້ຍ ອ້າຍ ອາຈານເຕ້ຍເອີຍ ຂ້ອຍຢາກໄດ້ຕູ້ ແຕ່ວ່າຂ້ອຍມີດອກແລ້ວ ຂ້ອຍຢາກໄດ້ຕູ້ເປົ່າ ເຈົ້າຕີຕູ້ໃຫ້ຂ້ອຍໄດ້ບໍ່ ແບບສູດນີ້ເດີ ໄດ້ 7,000 ຄູ່ໜຶ່ງເນາະ. ອັນນີ້ກໍຄືເປັນລາຄາທີ່ເພິ່ນເອີ້ນເປັນມາດຕະຖານ ແຕ່ວ່າຄັນໄດ້ມາຫາເພິ່ນແທ້ໆ ກະລົມກັນນຳເພິ່ນກະໄດ້ ຍ່ອມເຍົາ ອ້າຍເອີຍ ເງິນເຮົາມັນຂໍຫຼຸດໄດ້ບໍ່ ຈັກ 400-500 ຈັກ 1,000 ກະວ່າກັນໄປເນາະ ໄດ້ຢູ່ດອກ ເພາະວ່າເພິ່ນຄົນໃຈດີເນາະ. ສະບາຍດີອາຈານສູ ວົງດົນຕີໂສພາອິນໂຕ ອິນເຕີ ເຊັກເຄື່ອງ ພ້ອມຈະອອກໄປໃຊ້ງານພີ່ນ້ອງຢູ່ທີ່ແຂວງໄຊສົມບູນ. ມາຫາເພິ່ນໂລດພີ່ນ້ອງເອີຍ ລົມກັນໄດ້. ບາງເທື່ອອັນນີ້ມາແປງເລັກໆນ້ອຍໆ ເພິ່ນກໍບໍ່ໄດ້ເອົາເງິນນຳ ຂໍແຕ່ລ້ຽງເບຍຈັກເຄິ່ງລັງກໍພໍແລ້ວ. ຈານໂຊຍົກໂອ້ໃຫ້. ປ່ຽນທອຍລຳໂພງຈານເອີຍ. ມື້ວານນີ້ ນີ້ເດ້ ຈານໃນຊາວຈູດດອກລຳໂພງເບິດສີ່ໜ່ວຍ. ຕໍ່ສາຍຜິດ. ໄຟ ວານນີ້ໄຟບໍ່ພໍ. ໄຟບໍ່ພໍແດ່ ລະມັນ ໄຟບໍ່ພໍອີ່ຫຼີເດ້ ມື້ວານນີ້ກໍໄດ້. ຄັນເວົ້າເລື່ອງເຄື່ອງສຽງ ຄັນເວົ້າເຄື່ອງສຽງ ຄັນລະບົບໄຟບໍ່ພໍນີ້ມີບັນຫາໂລດ. ບັນຫານຳຫຍັງ? ໜຶ່ງ ບັນຫາດອກລຳໂພງ ແລ້ວສອງມາ ມັນຈະຕາມມາດ້ວຍແອມ ບາດນີ້ນະ ຍາກຢູ່. ແລະ ອັນທີສາມມາກໍຄື ເຈົ້າພາບບໍ່ມ່ວນແລ້ວບາດນີ້ ຊິເຫັນເນາະ ໄຟບໍ່ພໍ ໄຟຕົກພຸ້ມພຳພຸ້ມພຳ ມັນບໍ່ໄດ້ດັ່ງໃຈ ເຈົ້າພາບບໍ່ມ່ວນແລ້ວ ສຳຄັນ. ອ້າວ ສຳເລັດໄປແລ້ວສອງ ຍັງເຫຼືອອີກສອງ ອີກສອງແລ້ວປຶບ ໃສ່ກາວປຶບ ກະເພິ່ນກະມີແບບວ່າສະຫຼຸບໜ້ອຍໜຶ່ງ ປີ້ງເອັນ 500 ຢູ່ຮ້ານຂ້າງໆ ປີ້ງຫຍັງ? ປີ້ງໝາຫວາ? ໂອ້ ມັນໃຜກິນ? ນາຍກໍກິນຫວາ? ບໍ່ມີແລ້ວຫວາ? ເຂົາເຊົາລະ. ໂອ້ ເລີ່ມຫິວເຂົ້າອີກແລ້ວບາດນີ້. ເຂົາກໍມີຢູ່ຕົວະ. ໂອ້ຍ ມືສັ່ນແລ້ວ. ຮະ? ໂອ້ຍ ຢ່າຟ້າວ ມືສັ່ນນະ ໃຫ້ມັນປະກອບລະອຽດກ່ອນ ຕອນຂັ້ນຕອນທາກາວຈັ່ງວ່າກັນກິນ. ຂັ້ນຕອນນີ້ຂັ້ນຕອນມືສັ່ນບໍ່ໄດ້. ສະບາຍດີ. ກົດໄລກົດແຊເດີ. ໂອ້ ຮ້ານເຂົ້າປຽກນີ້ກໍເປີດແລ້ວເນາະ ສາມີເນາະ ຍັງເນາະ. ເຂົ້າປຽກຫອມຂ້າງວັດ ເຂົາສັ່ງນັ້ນແຫຼະ. ແມ່ນຊະບໍ່? ເອີ ເຂົາພູດແລ້ວ ເຂົາສົ່ງ ເອົາມາໃຫ້. ໂອ້ ນີ້ຮ້ານເຂົ້າປຽກນີ້ນີ້ນາ. ອໍ ປິດແລ້ວ. ເຈົ້າບໍ່ໃຫ້ຂາຍແລ້ວຫວາ? ມີເລີຍເດ້. ແຕ່ກີ້ເຄີຍໄປກິນເດ້. ຂະຫຍາຍ. ເຂົາເຈົ້າຂາຍກາງຄືນຫັ້ນນະ. ເຂົາເຈົ້າບໍ່ເຮັດຫວາ? ບໍ່ຮູ້ນະ ເຂົາເຊົາຕິ ມັນຈະມີແຕ່ ປຽກນີ້ ບ່ອນທາງວັດນະ ບ່ອນຈະເຊົາ ມື້ເຊົາ ມື້ເປີດ ມື້ເປີດ. ເອີ ມື້ນີ້ເຂົາເປີດໄດ້ ຊິຍ່າງມາເບິ່ງເນາະ. ຮຽບຮ້ອຍ ພ້ອມໃຊ້ງານ. ມື້ອື່ນຊິເອົາລົດໄປປ່ຽນນ້ຳມັນເຄື່ອງ ແລ້ວກໍເຊັກເບຣກໜ້ອຍໜຶ່ງ. ສ່ຳນີ້ກ່ອນເດີ ດຽວຈັກໜ້ອຍບັດເວລາເພິ່ນປະກອບຕູ້ໂຕນີ້ແລ້ວປຶບ ຕອນຟັງສຽງແລ້ວ ຈຶ່ງຊິໄລ່ໃຫ້ເບິ່ງໃໝ່ເນາະ ຂັ້ນຕອນໂຕນີ້. ເອົາສ່ຳນີ້ກ່ອນແປັບໜຶ່ງ.